ສະບາຍດີອ້າຍນ້ອງຊາວຮີຊີຮີລາວທຸກທ່ານເນາະ ທີ່ວ່າມີຄວາມມັກຮັກງານຮີຊີຮີຫວຽດນາມເນາະ. ແລ້ວກໍອັນນີ້ ມື້ນີ້ເຮົາກໍຊິມາເຮັດຄລິບນຳວ່າ ໄຂຂໍ້ຂ້ອງໃຈເນາະ ທີ່ວ່າລູກຄ້າຫຼາຍໆຄົນກໍຍັງສົງໄສເນາະ ແຕ່ວ່າບາງຄົນກໍຢາກໄດ້ສີສອງ ແຕ່ວ່າເພິ່ນວ່າມັນໜັກເນາະ. ແລ້ວມື້ນີ້ເຮົາຊິມາຊັ່ງໃຫ້ເບິ່ງຕົວຈິງເນາະ ມີແຕ່ວ່າຍົກຂຶ້ນຊິງເບິ່ງຕົວຈິງນຳກັນເນາະ ລະຫວ່າງສີສອງຮອບເອ ຕົວນີ້ເປັນເຮັກຊິໂກເນາະ ວ່ານ້ຳໜັກມັນຊິສ່ຳໃດເນາະ. ແຕ່ວ່າຮອບເອ ກັບວ່າເຮັກຊິໂກ ກັບຟັກຕໍນີ້ ນ້ຳໜັກກໍສູສີກັນ ມັນຈະບໍ່ລື່ນກັນເດ້ເນາະ ນ້ຳໜັກຈະສູສີກັນ. ແລ້ວມີແຕ່ມາເບິ່ງຕົວຈິງເນາະ ສຳລັບສີສອງເນາະ ສີສອງຕົວນີ້ ເບິ່ງ ຍົກໃສ່ຊິງເບິ່ງນຳກັນເລີຍເນາະ. ຄັນເວົ້າໄປມັນກໍຄືວ່າບໍ່ນັ້ນປະມານ ເວົ້າບໍ່ຄັກ ມີແຕ່ວ່າເບິ່ງຕົວຈິງນຳກັນ. ຕົວນີ້ຢູ່ 3 ໂລ 8 ຂີດເນາະ ປະມານນີ້ 3 ໂລ 8 ເນາະ. ແລ້ວໂຕ 3 ໂລ 8 ນີ້ ມັນຈະປະກອບໃສ່ທັງອາລູເນາະ ອາລູຕົວນີ້ 0.42 ເລີຍ ເລົາເປັນເລົາເຄທີ ທີ່ວ່າເລົາຫ້າກຽວ ສະເພາະຮ້ານເນາະ ຕົວນີ້ເນາະ ເກັບສຽງເກັບເຕັກ ກິບມືຢາງ ທ້າຍປະມານນີ້ເນາະ ກ້ອງບີເອສເອ ແຕ່ວ່ານ້ຳໜັກຄືຢູ່ສ່ຳນີ້ເນາະ ນ້ຳໜັກ 3 ໂລ 8 ຂີດເນາະ ໃສ່ທັງອາລູເນາະ ຈະປະມານນີ້ເນາະ. ແລ້ວບັດນີ້ສີສອງ ສີສອງໃສ່ທັງຄາບອນເນາະ ຄາບອນ ກ້ອງກໍເປັນກ້ອງບີເອສເອຄືກັນເນາະ ຢ່າງປະມານນີ້ ນ້ຳໜັກຖືກຢູ່ 3 ໂລກັບວ່າ 4 ຂີດເນາະ ໂຕນີ້ເນາະ ປະກອບໃສ່ເລົາ 40 ຄືກັນ ຄືກັບໂຕນີ້ ແຕ່ວ່າໂຕນີ້ຖືກຢູ່ 3 ໂລ 8 ໂຕນີ້ຖືກຢູ່ 3 ໂລ 4 ຂີດ ປະກອບໂຕນີ້ເນາະ ຢ່າງປະມານນີ້ເນາະ. ໂຕນີ້ເປັນສີສອງຄືກັນເດ້ ສີສອງໃສ່ທັງຄາບອນ ກ້ອງ ນ້ຳໜັກລື່ນກັນຢູ່ 4 ຂີດເນາະ ໂຕນີ້ 3 ໂລ 8 ຂີດ ໃສ່ທັງອາລູ ໃສ່ທັງຄາບອນ 3 ໂລ 4 ຂີດເນາະ. ແລ້ວມານີ້ມາເບິ່ງຮອບເອເນາະ ໂຕນີ້ເປັນຮອບເອ ໃສ່ທັງຄາບອນ ເລົາ 40 ຄືກັນເນາະ ກິບມືຢາງ ໂຕນີ້ເປັນກ້ອງເວດຮັນເຕີ ກ້ອງນີ້ກໍນ້ຳໜັກສ່ຳກັນເນາະ ກ້ອງເວດຮັນເຕີ ກ້ອງບີເອສເອເນາະ ຄືວ່າສ່ຳກັນເນາະ. ສີສອງ ສີສອງໃສ່ທັງຄາບອນ ເລົາ 40 ຮອບເອໃສ່ທັງຄາບອນ ເລົາ 40 ນ້ຳໜັກເທົ່າກັນເນາະ. ລູກຄ້າທ່ານໃດສົງໄສວ່າສີສອງມັນໜັກເນາະ ຫຼາຍຄົນວ່າມັນໜັກ ມັນໜັກ ມັນນັ້ນນະ ສ່ຳກັນເນາະ ຮອບເອກັບສີສອງ ປະກອບເລົາກັບເລົາດຽວກັນ ຮັງໂຕດຽວກັນ ແລັກໂຕດຽວກັນເນາະ. ແຕ່ວ່າກ້ອງນີ້ນ້ຳໜັກມັນບໍ່ລື່ນກັນເດີ ກ້ອງນີ້ນ້ຳໜັກເທົ່າກັນເດີ ກ້ອງເດີ ລະຫວ່າງສອງກ້ອງນີ້ເຮົາໄດ້ເຄີຍນັ້ນນະ ນ້ຳໜັກເທົ່າກັນ ນ້ຳໜັກປະມານນີ້ເນາະ. ແລ້ວໂຕນີ້ເປັນຮອບເອ ຮອບເອໂຕນີ້ໃສ່ເລົາ ໂຕນີ້ເລົາ 50 ເດີ ເລົາ 50 ທັງຄາບອນ ໂຕແລັກ ໂຕນີ້ເປັນແລັກ 16 ເນາະ ແຕ່ວ່າເລົາ 50 ເຊັນເນາະ ລື່ນກັນ. ໂຕນີ້ຢູ່ 3 ໂລ 6 ຂີດເນາະ ປະມານນີ້ເນາະ. ໂຕ 40 ຖືກຢູ່ 3 ໂລ 4 ໂຕ 50 ຖືກຢູ່ 3 ໂລ 6 ຂີດເນາະ ລື່ນກັນຢູ່ 2 ຂີດ ແມ່ນບໍ່? ປະມານນີ້ເນາະ ເຄື່ອງເນາະ. ລະໂຕນີ້ເປັນສີສອງ ສີສອງໂຕນີ້ໃສ່ເລົາ 50 ເຊັນເດີ ໃສ່ຮັງອາລູເນາະ ມັນຖືກຢູ່ເທົ່າໃດ? 3 ໂລ 3 ໂລ 3 ໂລ 2 ຂີດເນາະ ໃສ່ກ້ອງກໍປະມານ 7-8 ຂີດ ມັນກໍອີກປະມານນີ້ເນາະ. ຄັນໃສ່ເລົາຍາວຖືກຢູ່ສ່ຳນີ້ ໂຕນີ້ຖືກຢູ່ 3 ໂລກັບ 3 ຂີດ ເບິ່ງເຮັກຕິໂກເນາະ ນ້ຳໜັກເຮັກຕິໂກມັນຊິສ່ຳໃດ? ເຮັກຕິໂກເລົາ 50 ຄືກັນ ສ່ຳນີ້ເນາະ. ຜູ້ໃດວ່າສີສອງໜັກ ມັນບໍ່ໄດ້ໜັກນີ້ ຫຼືວ່າແກ້ໄຂ ຜູ້ໃດຄາໃຈວ່າ ໂອ້ ມັນໜັກ ມັນບໍ່ໄດ້ໜັກ ເທົ່າກັນເດີລູກຄ້າເດີ. ສີສອງ ເຮັກຕິໂກ ຮອບເອ ມັນບໍ່ໄດ້ລື່ນກັນເນາະ ເຮົາຍົກໃສ່ຊິງເບິ່ງນຳກັນນະ ນ້ຳໜັກຈະປະມານນີ້ເນາະ. ແຕ່ວ່າປະກອບຄັນເລົາຍາວກໍນ້ຳໜັກກໍລື່ນກັນຢູ່ 2-3 ຂີດເນາະ ປະມານນີ້ເນາະ. ການໃສ່ເລົາ ລະຫວ່າງ 40 ກັບ 50 ໃສ່ທາງຕົວດຽວກັນ ກ້ອງຕົວດຽວກັນ ທຶບແສງຕົວດຽວກັນເນາະ. ເອົາ ຊິປະມານນີ້ເນາະ. ບາດນີ້ລູກຄ້າໄດ້ຍັງຄາໃຈວ່າຢ້ານສີຊອງໜັກ ຊ່າງຊິມໃຫ້ເບິ່ງແລ້ວເນາະ ນ້ຳໜັກມັນສ່ຳກັນເນາະ ກໍແມ່ນນັກມວຍກໍຕີກັນໄດ້ເນາະ ແຕ່ວ່າບໍ່ລື່ນກັນເນາະ ນ້ຳໜັກ. ເອົາ ຈະປະມານນີ້ເຄື່ອງເນາະ ຖ້າທ່ານໃດສົນໃຈແບບໃດກໍທັກມາໄດ້ເນາະ ເຄື່ອງແມ່ນມີຫ້ອງສົ່ງເນາະ ພວກສີຊອງ ພວກເອ ເອກິໂກເນາະ ແຕ່ວ່າຊ່ວງນີ້ຝັກຕໍ່ແມ່ນຂາດເດ້ ຄືວ່າຝັກຕໍ່ຂາດເນາະ ອີກປະມານ 2 ອາທິດເນາະ ແລ້ວກໍເບິ່ງໂຕຝັກຕໍ່ໂຕນີ້ ໂຕນີ້ມັນຖືວ່າເຄື່ອງເຮົາໄວ້ໃຊ້ ເຮົາປະກອບໃຊ້ຂອງເຮົາເດ້ ໂຕນີ້ນະ ກໍປະມານນີ້ເນາະ 36 37 ແຕ່ວ່າກ້ອງໂຕນີ້ຈະໜັກເນາະ ກ້ອງວໍເທັກ ກ້ອງນີ້ຈະໜັກເນາະ ກ້ອງວໍເທັກນີ້ ນ້ຳໜັກຈະເກືອບໂລເລີຍເນາະ ກ້ອງໂຕນີ້ໜັກ ລາຄາກະໜັກຄືກັນເນາະ ໂຕນີ້ກ້ອງວໍເທັກ. ໂຕນີ້ເປັນເຄື່ອງທີ່ວ່າເຮົາໃຊ້ເອງເນາະ ໃຊ້ເລົາຫ້າກຽວ ລອງມາປີໜຶ່ງແລ້ວເນາະ ຈຶ່ງວ່າຜະລິດເລົາໂຕຫ້າກຽວອອກມາຈຳໜ່າຍໃຫ້ລູກຄ້າເນາະ. ປະມານນີ້ເນາະ ເຄື່ອງເນາະ ອັນໃດສົນໃຈເພິ່ນໄປທັກມາໄດ້ເນາະ. ເອົາ ຂອບໃຈ.